ນີ້? ສອງ ສອງຄູນສາມ ຄູນ 3 ແມັດ ຄູນ 3 ແມັດ ວ່າສອງຫ້ອງເລີຍເນາະ. ໃສ? ຫ້ອງນ້ຳ ສອງຫ້ອງ. ອໍ ເບິ່ງນີ້ ນີ້ແມັດແປດ ນີ້ແມັດ ປາຍກໍໄດ້ແລ້ວ. ກໍເລີຍວ່າເຮັດກໍແມັດ ກໍເລີຍສ່ອງເບິ່ງນີ້ 2 ແມັດ 5 ເບິ່ງນີ້ເນາະ ເບິ່ງນີ້ 3 ແມັດ ພໍດີບັດໄປຊື້ ມັນກໍຖືກ 3 ແມັດເດ້ ສັງກະສີຫັ້ນ 3 ແມັດ. ໂທ້ ນ້ອງຈັນທະນາ ສະບາຍດີເດີເນາະ ສະບາຍດີນ້ອງຈັນທະນາເດີ. ວ້າ ສວນຊາຍ. ຈັກສອບຊິປະສົມກ່ອນ. ເປີດພາບມາພີ່ນ້ອງເອີຍ ມື້ນີ້ກະມາຢູ່ທີ່ຫ້ອງເຮືອນນ້ອງຈັນທະນາ ຫຼືວ່າເຮືອນນ້ອງພິນຄືເກົ່າເນາະພີ່ນ້ອງເນາະ. ກໍບໍ່ທັນໄດ້ໄປທາງໃດ ມາກັບອ້າຍບ່າວອານົງເພິ່ນ ພີ່ນ້ອງເອີຍ. ແຕ່ວ່າຊ່າງເພິ່ນກໍໄດ້ເຂົ້າມາເຮັດແລ້ວຫ້ອງນ້ຳທາງນ້ອງຈັນທະນາເພິ່ນເນາະ ພີ່ນ້ອງເນາະ. ອາກາດມື້ນີ້ກໍຊິເຢັນໆແດ່ພີ່ນ້ອງ ເພາະວ່າບົດນີ້ວ່າພາຍຸເຂົ້າຊ່ວງນີ້ກໍ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງເອີຍ. ມື້ນີ້ກໍມາອັບເດດຫ້ອງນ້ຳນ້ອງຈັນທະນາເພິ່ນຄືເກົ່າເນາະພີ່ນ້ອງເນາະ ຖືວ່າຊ່າງເຂົ້າມາເຮັດຮຽບຮ້ອຍມື້ນີ້ພີ່ນ້ອງເອີຍ. ດຽວເຮົາຊິເຂົ້າໄປຫາທາງຊ່າງເພິ່ນເລີຍເນາະ ເພາະວ່າລາຍລະອຽດກໍບໍ່ຮູ້ດອກວ່າຈັກເພິ່ນຈ້າງເທົ່າໃດເທົ່າໃດ ເຮົາກໍບໍ່ຮູ້ພີ່ນ້ອງເອີຍ. ດຽວຊິເຂົ້າໄປສອບຖາມທາງຊ່າງ ຫຼືວ່າທາງອ້າຍບ່າວອານົງເພິ່ນເນາະ ເລື່ອງງົບປະມານຂອງຫ້ອງນ້ຳນ້ອງຈັນທະນານີ້ ຖືວ່າເລີ່ມວານນີ້ພີ່ນ້ອງເອີຍ. ບ່າວມິກວ່າຊິຊ່ອຍເອົາລົງປອກວິດ ກະບໍ່ໄດ້ເອົາລົງຊ້ຳ ເພາະວ່າຊ່ວງທີ່ບ່າວມິກເມືອ ພໍດີທີມງານເຂົ້າມາເນາະ ເຂົ້າມາແລ້ວກໍເຖິງຊ່າງ ຊ່າງນີ້ຄົນກັບບ້ານເອງເດີພີ່ນ້ອງເດີ ຄົນກັບບ້ານກັນດອນເອງມາເຮັດເນາະ ບໍ່ໄດ້ເອົາຊ່າງທາງອື່ນເຮັດຫ້ອງນ້ຳຂອງນ້ອງຈັນທະນານີ້ກະ ດຽວເຮົາຊິເຂົ້າໄປອັບເດດນຳກັນເລີຍພີ່ນ້ອງເອີຍ. ໄປ ໄປ ພີ່ນ້ອງ ໄປເບິ່ງເລີຍ. ໂອ້ ຢາກສັ່ນແດ່ເດີ ມື້ນີ້ບໍ່ໄດ້ໃສ່ກັນສັ່ນພີ່ນ້ອງເອີຍ. ໂທ້ ສະບາຍດີເດີ ອ້າຍບ່າວອານົງເພິ່ນເນາະ. ໃສລະຊ່າງ? ພັກຜ່ອນ ພັກຜ່ອນ. ໂທ້ ມັນຮ້ອນເດ້ ເລີ່ມຢາກຮ້ອນອີກນີ້ ແດດອີກ ແດດ ຮ້ອນແດ່. ຈັກແມັດນີ້ເຂົາເຮັດນີ້? ສອງ ສອງຄູນສາມ ຄູນ 3 ແມັດ ຄູນ 3 ແມັດ ວ່າສອງຫ້ອງເລີຍເນາະ. ໃສ? ຫ້ອງນ້ຳ ສອງຫ້ອງ. ອໍ ເບິ່ງນີ້ ນີ້ແມັດແປດ ນີ້ແມັດ 80 ນີ້ແມັດ 30 ແມັດ 30. ຕົວນີ້ຫ້ອງອາບບໍ່? ຫ້ອງອາບ ຫ້ອງອາບ ຫ້ອງຖ່າຍ ເພາະວ່າຊິເຮັດຍາວມານີ້ ມັນຊິ ຫ້ອງນ້ຳມັນຊິ ຖ່າຍມັນຊິນັ້ນ ໄດ້ໄໝ? ກໍເລີຍເຮັດນ້ອຍໆເອົາ. ໂດຍ ເຮັດ ກໍພໍດີແລ້ວຊັ້ນ. ແທ້ໆ ອ້າຍເຮັດ 2 ແມັດນັ້ນແຫຼະ 2 ແມັດ ແຕ່ມັນຊິນ້ອຍບ່ອນອາບຫັ້ນ ບໍ່ຢາກ ອໍ ເພາະບ່ອນຖ່າຍມັນຊິບໍ່ໃຫຍ່ປານໃດດອກ ກໍເລີຍເຮັດ 2 ແມັດ 5 ຖ່າຍນີ້ແມັດປາຍກໍໄດ້ແລ້ວ. ກໍເລີຍວ່າເຮັດກໍແມັດ ກໍເລີຍສ່ອງເບິ່ງນີ້ 2 ແມັດ 5 ເບິ່ງນີ້ເນາະ ເບິ່ງນີ້ 3 ແມັດ ພໍດີບັດໄປຊື້ ມັນກໍຖືກ 3 ແມັດເດ້. ສັງກະສີຫັ້ນ 3 ແມັດ 3 ແມັດ 3 ແມັດປາຍ 3 ແມັດ 5. ເອົາສັງກະສີອັນນັ້ນເລີຍບໍ່? ໂລຊິງ ໂລຊິງ ໂດຍ ອໍ ໃສ່ໂລຊິງເລີຍ. ຊິຮ້ອນແດ່ພີ່ນ້ອງເອີຍເນາະ ມື້ນີ້ມາຜູ້ດຽວມື້ນີ້ພີ່ນ້ອງເນາະ. ບ່າວໂກກໍບໍ່ທັນມາ ບ່າວໂກບໍ່ທັນມາ ບ່າວໂກກໍຍັງ ບ່າວນົງມາຜູ້ດຽວ ເພາະພ້າວແດ່ນະ ເພາະໃຫ້ມັນເຮັດໃຫ້ມັນແລ້ວ ເພາະມັນກະເທີນເພິ່ນມອບໝາຍນະ. ຄືວ່າງົບຈ້າງຊ່າງນີ້ເທົ່າໃດເນາະ? ໃສ? ງົບຈ້າງຊ່າງ. ຈ້າງຊ່າງ 5 ລ້ານ. 5 ລ້ານ. ໂດຍ. ງົບຈ້າງຊ່າງພໍດີ 5 ລ້ານ ພີ່ນ້ອງເອີຍ. ເພາະວ່າທຳອິດຫັ້ນວ່າຊິເຮັດຫ້ອງໜຶ່ງ ເດ້ ພະອາຈານໄພທູນເພິ່ນວ່າເຮັດສອງຫ້ອງ ເພິ່ນວ່າ 3 ຄູນ 3 ກໍເລີຍໂທຫາທາງພະອາຈານມື້ໜຶ່ງ ພີ່ນ້ອງເນາະ. ໂດຍ. ເພິ່ນກໍໃຫ້ເຮັດສອງ ແລ້ວແຕ່ເໝາະສົມລາວວ່າ ແຕ່ວ່າມັນຍາວໂພດ ມັນໃຫຍ່ໂພດ ກໍມັນບໍ່ສົມດຸນຫັ້ນນະ. ແຕ່ວ່ານ້ອງວ່າເຮັດສ່ຳ 3 ແມັດຄູນ 2 ແມັດ 5 ເທົ່ານີ້ ພີ່ນ້ອງເອີຍເນາະ. ເພາະວ່າ 2 ແມັດກໍມັນຊິນ້ອຍໂພດ. ນ້ອຍໂພດ. ມັນຊິນ້ອຍບ່ອນອາບຫັ້ນ. ແມ່ນ. ຄັບແຄບ ເລີຍເຮັດສ່ຳກັນກັບຫ້ອງນ້ຳນ້ອງໜູ. ຫ້ອງນ້ຳນ້ອງໜູກໍສ່ຳນີ້ແຫຼະ. ສ່ຳນີ້ຫວາ? ໂດຍ. ພໍດີເລີຍແຫຼະ. ເພາະມັນຕ້ອງເຮັດ 3 ແມັດເບື້ອງນັ້ນ. ໂດຍ. ເພິ່ນປະສົມ. ໂອ້ ຂຸດລ້ານຕ່າງຫາກອີກເດີ. ໂທ້ ນ້ອງຈັນທະນາ ສະບາຍດີເດີເນາະ. ສະບາຍດີ ນ້ອງຈັນທະນາເດີ. ວ້າ ສວນຊາຍ. ຈັກສອບຊິປະສົມກ່ອນ? ໜຶ່ງສອບເນາະ. ເທື່ອລະສອບ ເທື່ອລະສອບ. ເທື່ອລະສອບເນາະ. ອໍ ແຕ່ກໍໄວຢູ່ ແລ້ວແຕ່ລາວເດີ ແນວໃດຊິໄດ້ເງິນໄວ. ເຮັດແລ້ວມື້ນີ້ກໍດີແລ້ວເນາະ. ເຮັດແລ້ວ ເຮັດແລ້ວໄວກໍຕ້ອງມັນງາມເດ້. ແລ້ວໄວໄດ້ເງິນໄວ. ເນາະ. ວ່າໄງເນາະ. ພຸ້ນເດ້ປະຢູ່ຮົ່ມ. ຄືບໍ່ໃສ່ເສື້ອແຂນຍາວບໍ່? ຮະ? ສອບໜຶ່ງເຮັດ ຕ້ອງໃສ່ສຽງເນາະ. ບໍ່ໄດ້ໃສ່ສຽງແລ້ວບໍ່ໄດ້ຍິນ. ບໍ່ມີລໍ້ບໍ່? ບໍ່ມີ. ເຈັດຄຸນີ້ກໍໄດ້ລໍ້ໜຶ່ງ. ໃສ່ໂລດ ເຈັດຄຸລໍ້ໜຶ່ງ ຕໍ່ສອບໜຶ່ງ. ເຈັດຄຸ. ໂດຍ. ນີ້ຫົກເລີຍ. ຫົກແລ້ວບໍ່? ລໍ້ໜຶ່ງ. ຍັງ ມັນສອງລໍ້ຕໍ່ສອບ. ນີ້ຍັງຄຸໜຶ່ງ. ໂດຍ ຍັງອີກ. ຫົກຄຸ ຄຸ ເຈັດຄຸ. ເຈັດຄຸ. ເອົາອີກ ສອບໜຶ່ງ. ສອງລໍ້ຕໍ່ສອບ. ສອງລໍ້ຕໍ່ສອບ. ສອບ ຕິ ລໍ້ໜຶ່ງຈັກຄຸ? ລໍ້ໜຶ່ງບໍ່? ເຈັດ. ເຈັດຄຸ. ໂດຍ ເຈັດ. ໂອ້ ເຈັດ ເອົາ 14 ກໍຍັງ 14 ຍັງເຈັດອີກ. ໂດຍ 14 ຄຸ. ສະບາຍດີນ້ອງພິນ. ຊອຍວຽກເນາະ. ໂດຍ. ຕີມັນປະເຕີຂຶ້ນເລີຍ. ປະເຕີນີ້ກິນ 14 ປູນສອບໜຶ່ງລະ ເອີ ລະຊາຍສາມລະ. ຄືວ່າຂາດເນາະ ສອບຕົວນີ້. ບໍ່ໄດ້ຢັນ ຢັນໃສ່ບໍ່ໝົດ. ໝົດ ເຈົ້າກໍກໍ່ຂຶ້ນເລີຍບັດນັ້ນ. ໝົດສອບໜຶ່ງ. ໂດຍ ກໍ່ ຄິດວ່າແລ້ວພໍພາສາກໍເທເລີຍ. ຊິເທບໍ່? ບໍ່ເທກໍໄດ້. ບໍ່ໄດ້ ເທບໍ່ໄດ້. ບໍ່ເທ ບໍ່ເທກໍໄດ້. ເພາະວ່າຫ້ອງນ້ຳ ພີ່ນ້ອງເອີຍເນາະ ບໍ່ເທກໍໄດ້ນະ ເພາະມັນບໍ່ແມ່ນເຮືອນເດ້. ເຮົາກໍ່ແບບ ກໍ່ພາຊາວເລີຍ. ບໍ່ໜັກດອກ. ກໍ່ພາຊາວແລ້ວກໍກໍ່ຂຶ້ນເລີຍບັດລະ. ໂດຍ ໂດຍ ຜູ້ນີ້ແຫຼະສອບ ເລີຍ ໃສ່ໝົດເລີຍ. ໝົດເລີຍໂລດ. ໄດ້ຍັງເຈັດ ເຈັດຄຸ ເພື່ອໃຫ້ມັນມາດຕະຖານ. ຄຸສະບາຍ. ຄາດເຮັດຫຼາຍເທື່ອ. ມັນບໍ່ຫັກດອກເນາະ ພີ່ນ້ອງເອີຍ. ເພາະວ່າບ້ານເມືອງຢູ່ລາວນີ້ກະບໍ່ມີແຜ່ນດິນໄຫວ ບ້ານໂນງເຮັດກະຫ້ອງນ້ຳກໍບໍ່ໄດ້ໃຊ້ ພີ່ນ້ອງ ບໍ່ໄດ້ເທນະ. ຫ້ອງນ້ຳນ້ອງໜູກໍບໍ່ໄດ້ເທຄານດອກ. ກໍກໍ່ຂຶ້ນເລີຍ. ກໍ່ຂຶ້ນເລີຍ ມັນກໍບໍ່ໄດ້ໜັກ ໜັກນະ ມັນບໍ່ໜັກ ເພາະບໍ່ໄດ້ຮັບນ້ຳໜັກຫຼາຍປານໃດ. ນີ້ນ້ອງຈັນທະນາ ບໍ່ໄດ້ຮັບນ້ຳໜັກປານໃດນະ. ແມ່ນ ເພາະວ່າມັນກໍບໍ່ສູງຫ້ອງນ້ຳ. ໃສ? ຫ້ອງນ້ຳມັນກໍບໍ່ສູງແດ່. ກະ 2 ແມັດ ອັນນີ້ລວມກັບໂຕມຸງເລີຍກະ 2 ແມັດ 2 ແມັດປາຍ. ໂດຍ 2 ແມັດຫັ້ນແຫຼະ ເພາະວ່າແມັດ 8 ຊື່ໆເດ້. ແລ້ວໂຕບ່ອນນັ້ນກໍແມັດ 8 ແມັດ 9 ຊື່ປະຕູ. ກໍບໍ່ຕ່ຳແຫຼະສ່ຳນັ້ນ ເຮັດສູງຫຼາຍກໍມັນຊິດວດ. ສ່ຳບິດຫົວເນາະ. ໂດຍ. ເອີຍ ຢ້ານແຕ່ພົນນີ້ເນາະ. ໃສ່ໝົດເລີຍຫັ້ນແຫຼະ. ເອົາຄູ່ແລ້ວເດ້ເນາະ. ໃສ່ສາມລໍ້ບໍ່ໄດ້ເດ້ ຈ້າງ. ໃສ່ສອງກໍພໍແລ້ວ. ນ້ຳເດ້ ມີທໍ່ບໍ່? ເດ້ທໍ່ ເອົາທໍ່ເອົາໃສ່. ຈັກມື້ກໍຊິແລ້ວເນາະ ຊ່າງນ້ອງໜູເຮັດຫັ້ນ. ຈັກໄດ້ ຈັກໄດ້ ຫຼາຍມື້ ທິດໜຶ່ງ ເພາະວ່ານ້ອງໜູ ກັບພົນອັນນີ້ນະ ຂ້ອຍຢ້ານ ຢ້ານພົນນີ້ແຫຼະ ພົນນີ້ແຫຼະ. ແຕ່ກໍບໍ່ຍາກດອກ ໄປບາດປົກໃສ່. ເຮັດຕອນເຊົ້າຫັ້ນແຫຼ້ວ ຈະເຮັດ ພໍຊິໃຫ້ທາງເບົາມິກເບົາສາຍມາອັບເດດແຕ່ເຊົ້າ. ກູຍ່າງ ແລ້ວນີ້ບອກກໍເດ້ ບໍ່ ຂີດຍ່າງນີ້ບໍ່? ຕອນເຊົ້າຂີດຍ່າງບໍ່? ຈັກໂມງມາທ່ານ? 9 ໂມງ 10 ໂມງແຫຼະ 9 ໂມງ 10 ໂມງ ພໍດີ ແຕ່ມັນກໍບໍ່ຕົກດອກ ພຸ້ນຕົກກໍຄ່ຳພຸ້ນແຫຼະ. ເບິ່ງອາກາດນີ້ກໍປະມານ 1 ໂມງ 1 ໂມງແລ້ວຕົກ. ແຕ່ເຮົາກໍກໍ່ເທື່ອລະເລັກເທື່ອລະໜ້ອຍນະ ກໍ່ຫຼາຍກໍຢ້ານເຈື່ອນລົງເດ້ ຄັນຝົນຕົກ. ຝົນຕົກກໍມີແຕ່ຫາໄພບັດປົກ. ມີແຕ່ຕັ້ງໄພບັດນີ້ແຫຼະນີ້ ເຮັດຫາ ຕັ້ງໄພບັດເລີຍແຫຼະ. ໄພບັດ ປູ ມີໄພບັດບໍ່? ເວລາເພິ່ນກໍ່ກໍບໍ່ຮ້ອນຫົວເພິ່ນແດ່. ຂາດກໍດີ ແລ້ວກໍຕື່ປົກເດ້ ແລ້ວກໍຕື່ໄປຊຸມ ໄປຊຸມມາປະເຕີຍກໍຕື່ໄປຊຸມ ຕື່ໄປຊຸມ. ສອງຄົນບໍ່ຊ່າງ? ສອງຄົນ. ເກີດວ່າໃສລະເມຍເພິ່ນ? ເພິ່ນໄປສົ່ງຫຼານອັນນັ້ນ ໄປສັກຢາບໍ່ລະ. ໂອ້ ຕອນແລກເພິ່ນມາ. ໂດຍ ພໍດີສາມຄົນ. ຊິເອົາຫຼາຍກໍບໍ່ຢາກປັນກັນນະເພິ່ນ ມັນ ກະຊອງແລະຊ່າງເຮົາ ໄດ້ບໍ່ຫຼາຍ ຕອນເມຍບໍ່ໄລ່ເນາະ. ເມຍກໍບໍ່ໄລ່ ເມຍເພິ່ນນະ ຕອນນັ້ນ ແມ່ນຕ່າງ ຕ່າງແມ່ນເລີຍ. ໂອ້ຍ ຊ່ອຍກັນເດ້. ໂອ້ ບໍ່ໄລ່ເດ້ເນາະ ບໍ່ໄລ່ຫວາ ໄລ່ເຮົາກໍສອງຄົນເຮັດອັນນີ້ແຫຼະ. ມັນຄຸມຕົວນີ້ເຮັດສາມສີ່ຫ້າຄົນ. ໂອ້ຍ ເມຍມາຮັບເງິນບໍ່ໄດ້ເດ້. ບໍ່ ກໍຍັງປະເຕືອ ມາ ມັນປະເຕືອ ກໍເຕືອ ລະວັງເດ້. ຕົວນັ້ນຝົນຕົກບໍ່ໄດ້ ໃຫ້ເຮົາມີລະວັງກອກໄດ້ທາງນັ້ນ. ມາປູນ ຊາຍນີ້ຢ້ານບໍ່ພໍພີ່ນ້ອງເອີຍເນາະ ເບິ່ງກ່ອນ ຊິບໍ່ພໍບໍ່? ເທິງໂບກເທິງກໍ່ຈັກແຫຼະ ສອງຫ້ອງ ຢ້ານບໍ່ພໍ ບໍ່ພໍ ຊື້ໃໝ່. ໂບກເລີຍບໍ່? ໂບກໝົດນັ້ນແຫຼະ. ອໍ ຈ້າງເພິ່ນຄົບ ມີໃຫ້ເພິ່ນກໍ່ ມື້ນີ້ກໍ່ນີ້ ພານີ້ແຫຼະ ກະມື້ອື່ນ ເພາະວ່າຊິໃຫ້ບ່າວມິກເອົາລົດຕອກເອົາ ເພາະຢ້ານເຂົາບໍ່ມາສົ່ງ ບ້ານສອງວົງສອງ. ໂອ້ ຈັກເຂົາຊິມາສົ່ງຈັກບໍ່ ແຕ່ກໍເບິ່ງກ່ອນ ມື້ອື່ນຊິເຂົ້າໄປ ຖ້າເຂົາມາສົ່ງກໍບໍ່ເປັນຫຍັງ ຄັນເຂົາບໍ່ມາສົ່ງກໍຊິເອົາລົດຕອກໆຢູ່ເຮືອນ ແລ້ວກໍມາເອົາຢູ່ຈຸລາກໍມີຕິ. ບ້ານແບບໃດ? ບ້ານປະຕູແຫຼະ. ອໍ ບ້ານເທິງວົງຫຍັງ. ເອົາຢາງບໍ່ ຫຼືວ່າໄມ້? ເອົາໄມ້ ໄມ້ບໍ່? ມີຢູ່. ຢ້ານມັນຊິແພງແດ່ຢູ່ນີ້. ເທົ່າໃດຢູ່ນີ້? ຈັກເດ້ ກໍບໍ່ໄດ້ຖາມ. ຢ້ານແຕ່ແພງ. ມັນກໍສອງວົງເນາະ. ສອງວົງນີ້ແຫຼະ ຢ້ານແພງຢູ່ນີ້. ເຫັນຢູ່ທ່າແຕງນີ້ມີແຕ່ປະມານລ້ານປາຍ. ອໍ ທ່າແຕງ. ມີແຕ່ໄປຖາມເບິ່ງ ຖາມເບິ່ງກ່ອນ ຖ້າວ່າຢູ່ຈຸລາ. 3 ແມັດ 5. ດຽວຊິລອງຖາມເບິ່ງ. ຍັງສ່ຳນີ້ບໍ່ນ້ຳ? ນ້ຳປະປາເນາະ ເປີດແຮງກໍບໍ່ໄດ້ເດ້ນີ້. ອ້າວ ແຕ່ຊູຍັງມັນບໍ່ມາຊ້ຳ. ຢູ່ໃສນີ້ ບ່ອນຮົ່ວ? ໃນບ້ານບໍ່? ໂອ້ ແມ່ນ ຢູ່ໃນບ້ານ ແຕ່ວ່າຮົ່ວຫັ້ນເດ້ ຢູ່ໜ້າອາຈານຫັນນີ້. ໂອ້ ເທິງໜອງຫີນຫັ້ນບໍ່? ເປັນນ້ຳອອກບໍ່ຢູ່ຫັ້ນເນາະ. ໂອ້ ນະ ພຸ້ນນະ ໄປຕັກເອົາຢູ່ກະພຸ້ຍ. ບໍ່ທັນ ໄປອີກ ເອົາຕົວກະພຸ້ຍມາແດ່ ບໍ່ທັນໃຈລະ. ຈົນໄດ້ຝົນມາກ່ອນລະຊິວ່າ ຢ້ານຝົນເດ້ນີ້. ມັນມີຫຍັງກະຄຸເນາະ ຄຸກດຳ ປະສົມໃສ່ຫັ້ນແຄ່ນີ້ ຝົນຕົກກໍຍ່າງໄປປະຢູ່ກະລາງ. ຊາມໂຕເຂົາປະສົມປູນ ເປັນຊາມໃຫຍ່. ຍັງບໍ່? ໃສ່ເລີຍ ຍັງ ຢາກແຫຼະ ສຸດແລ້ວເດ້ ປະ ໃສ່ເນາະ. ໃສ່ ໃສ່ ໃສ່ເລີຍຊັ້ນນີ້. ພໍເດ້ ເປັນໄງ. ຫາຍໃຈ ຫາຍໃຈ ຫາຍໃຈ. ຫາຍໃຈ ຍັງບໍ່ທັນກໍ່ ຍັງບໍ່ທັນເຮັດແລ້ວ ກ່ອນ ກ່ອນ. ພັກຫາຍໃຈ ພັກຫາຍໃຈ. ຈ້ຳສ່ຳນີ້ບໍ່ນ້ຳ? ສ່ຳນີ້ນີ້ແຫຼະ. ມັນບໍ່ແຫ້ງ ນ້ຳປະປາ ແຫ້ງປານໃດນ້ຳປະປາ. ໂອ້ ມັນຫຼາຍຄົນໃສ່ເດ້. ເດືອນເທົ່າໃດ? ເດືອນໜຶ່ງເທົ່າໃດເສຍ? ບໍ່ຮູ້ເດ້ ເພາະຊ່ວງນີ້ເຂົາບໍ່ທັນໄດ້ເກັບ. ນະ ເດືອນກ່ອນ ເດືອນກ່ອນ ເດືອນກ່ອນບໍ່? ກໍບໍ່ແພງ ປະມານ 20 ປາຍ. ໂອ້ ບໍ່ແພງບໍ່? 20 ປາຍພັນບໍ່ແພງ. ເພາະມັນຫຼາຍເດືອນແລ້ວເຂົາກໍເກັບເທື່ອໜຶ່ງ ເຮົາກໍໃສ່ນ້ຳປະຢັດແບບວ່າ ໂອ້ 4-5 ເດືອນເທື່ອໜຶ່ງ. ໂອ້ ເພາະວ່າແບບວ່າເຮົາໃສ່ນ້ຳປະຢັດແບບພຽງແຕ່ມັນຍ່ອຍເທື່ອລະໜ້ອຍ ແຕ່ຊ່ວງນີ້ເຂົາບໍ່ເກັບ ກໍເລີຍໃສ່ແບບນີ້. ເພາະວ່າແບບວ່າຊິເຮັດອ່າງໃໝ່. ໂອ້ ຄັນລະບໍ່ເກັບບາດນີ້ ຊິເຮັດອ່າງໃໝ່. ໂດຍ ນ້ຳບໍ່ຫຼາຍ. ແມ່ນ ເກັບເງິນ ເກັບເງິນໃໝ່ອີກບໍ່? ແມ່ນ ເຮັດອ່າງໃໝ່ກໍເກັບເງິນ ເກັບໃໝ່ອີກ. ແຕ່ວ່າ ກົງເຕີຫັ້ນນະ ກໍຊິເກັບເຮັດໃໝ່ອີກ. ເຮັດກົງເຕີໃໝ່ບໍ່? ເຮັດອ່າງໃໝ່ກໍເຮັດກົງເຕີໃໝ່ ກໍເກັບໃໝ່ອີກເງິນ. ນີ້ກໍໃສ່ກົງເຕີເກົ່າ ອ່າງເກົ່າຕົວນີ້ ເຂົາບໍ່ເກັບເງິນ. ບໍ່ໄດ້ ໃສ່ຄຸ້ມຄ່າເນາະ. ຍ້ອນນີ້ຍັງບໍ່ເກັບ ກໍຍ້ອນເຂົານ້ຳນີ້ບໍ່ພໍ ນ້ຳມັນບໍ່ພໍ. ຄືແທ່ງມັນໜ້ອຍບໍ່? ແທ່ງເຂົາໄວ້ນ້ຳ ສີ່ແທ່ງຫ້າແທ່ງເລີຍ ໂອ້ ຍັງບໍ່ພໍ. ບໍ່ພໍດອກ ຄົນອາບນ້ຳເຈົ້າຄືເທົ່າໃດ? ຫຼາຍເດ້ 1,500 1,600 1,700 ພຸ້ນ. ຫຼາຍຄອບຄົວເນາະ. ໃນເມືອງກໍ 1,700 1,800 ແຕ່ວ່າຄອບຄົວປະມານຮອດ 600-700 ນາທີ. ສອງອ້າຍຍັງມີບັນຫາ ຍັງບໍ່ທັນນັ້ນຊ້ຳ. ເດັກນ້ອຍບໍ່? ສູບກອກ ເມຍຜູ້ບ້ານສູບກອກ. ເບິ່ງເຂົາໄປເວົ້າໄປຄອມເມັນ ໄປເບິ່ງຫຼາຍຄົນ. ຈັ່ງໃດ ຈັ່ງໃດໄປສູບກອກ ເຂົາສູບກອກຫັ້ນ ບໍ່ໃຫ້ເຂົາ. ໂອ້ຍ ບໍ່ຢ່າເລ່ນ ແປບ ເຂົາບໍ່ໃຫ້ສູບເດ້ ຕອນເຮົາຖ່າຍຄລິບ. ໃກ້ໆພຸ້ນແຫຼະ ຕອນເຮົາຖ່າຍຄລິບນະ ເຂົາບໍ່ໃຫ້ສູບ. ເຮັດຢູ່ດອກອັນນັ້ນ. ເກຣີນ ຕ້ອຍບອກ ເຂົາໄປເຮືອນ ໄປຈະມົນກໍ ໄປຈະເອົາກໍ ປະສົມປູນ ກໍອາຍເປັນຫຍັງກະນຶກຕິກໍເຕັງເລີຍ ໂນກະໄວອາຕິນອລກະຫາໄປທີ່ປະຈຸນ ແລ້ວ ເນາະ ກໍທັບພາສາວກ່ອນ ໄດ້ບໍ່ນ້ອງຈັນທະນາ? ເທື່ອລະກ້ອນ ໄດ້ອີກດອກ ເປັນຫຍັງດອກ. ເອົາເທື່ອລະກ້ອນກໍໄດ້ ເທື່ອລະກ້ອນໄດ້ເວີຍ. ກໍເຕັງເອົາ ໄມ້ກໍໄປເອົາເຈ ຍັດຕະກຳບໍ່ ເຕັງເອົາ ໄປເອົາເຕັງກຳ. ຕົກຄັກແລ້ວຝົນມື້ນີ້. ບໍ່ມີກະຈົກບໍ່? ກະຈົກມັນງ່າຍ. ເອົາກະຈົກມັນເດ້ ມັນງ່າຍ ກູດກັດ ກູດກັດ ຖູໄປຖູມາ ມັນແລ້ວແລ້ວນີ້ ຕະເລະ ຄືຢາກແລ້ວນີ້ເນາະ. ແລ້ວແຮະ ປະສົມໃໝ່ອີກ ປະສົມມັນເອົາ ໄປເຕະລູກກະຊາຍ ຮະ ປູນເດ້ ມັນກະປູນຢາວ ຊາຍກະຫັ້ນໄຫຼ ກະຕັງອາກະຍຸງຕຸງຸຣປິເທ ໂອ້ຍ ບໍ່ໄດ້ອະ ນີ້ອະ ການອັນຊະແອລ ນີ້ຢູ່ ກໍ່ຝາຊາວ ຈັກກ້ອນນີ້ ຝາຊາວນີ້? ສີ່ກ້ອນ ສີ່ກ້ອນບໍ່? ເບິ່ງແລ້ວ ເບິ່ງກ່ອນ ສາມຫຼືສີ່ ຍັງບໍ່ຮູ້ ເຮົາກໍເບິ່ງມັນສູງສ່ຳໃດ. ສີ່ນີ້ສູງນະ ເບິ່ງແຕ່ລຽນນີ້ ສີ່ກ້ອນນີ້ຍັງສູງແລ້ວ. ກໍສອງກ້ອນ ລອງແປະເບິ່ງກ່ອນ ສອງ ສາມ ສາມ. ຊື້ໂຕນີ້ບໍ່? ຊ່ອນອັນນີ້ ຊື້ເລີຍໂຕນີ້. ຈັກແລ້ວຊ່າງ ຊ່າງຖາມ ຖາມ ໂຕນັ້ນ ໂຕນັ້ນປະນັ້ນກໍໄດ້ ບໍ່ເປັນຫຍັງ ເພາະວ່າຈັກໜ້ອຍຈະກໍ່ເດ້. ບັດກໍ່ພຸ້ນຈຶ່ງກໍ່ຝາ 10 ຈຶ່ງໃສ່ພຽກ ປະເຄິ່ງເລີຍ. ໂດຍ ໂດຍ ໃສ່ເຄິ່ງເລີຍ. ຊ່າງຖາມກ່ອນ ແມ່ນບໍ່? ຊ່າງສາມ ຕ່າງມາຖາມນີ້ ຈັກຊິວ່າ ພີ່ນ້ອງເອີຍເນາະ. ຄົນມີເສົາຕົວນີ້ສະບາຍ. ບໍ່ ໄຂວ້ກັນ ໄຂວ້ກັນ. ຊິໝັ້ນໃຈບໍ່ເດ້ເນາະ. ເວົ້າຫຍອກເພິ່ນນະພີ່ນ້ອງເດີ ເພິ່ນຢ້ານຜິດຫັ້ນນະ ວ່າຢາກໃຫ້ຖືກຕາມໃຈເຮົາ ແນວໃດກໍໄດ້. ໂອເຄ ພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ. ກ່ອນອື່ນໝົດກໍຂໍຂອບໃຈຜູ້ໃຫຍ່ໃຈບຸນເລີຍ FC ທຸກທ່ານເນາະ ທີ່ເຂົ້າມາຊ່ວຍເຫຼືອທາງນ້ອງຈັນທະນາເພິ່ນ. ຂໍອວຍພອນໃຫ້ FC ຫຼືຜູ້ໃຫຍ່ໃຈບຸນເພິ່ນ ຫຼືວ່າພະອາຈານເພິ່ນເນາະ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົມ ໃຫ້ສົມດັ່ງໃຈປາດຖະໜາດ້ວຍເຖີດນະ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາກ່ອນເນາະ ມີແຕ່ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ບາຍບາຍ.